ສະບາຍດີ ມື້ນີ້ມາສານຂັນຕັກບາດອີກເທື່ອໜຶ່ງ. ຜູ້ທີ່ຢາກເບິ່ງຄືນ ແຕ່ວ່າຍັງບໍ່ທັນເຂົ້າໃຈຄັກ ມາເບິ່ງອີກເທື່ອໜຶ່ງເພື່ອຄວາມເຂົ້າໃຈ. ເຮົາເລີ່ມຕົ້ນເອົາຕອກມາວາງທັບກັນແບບນີ້ເນາະ, ເອົາຕອກແປດເສັ້ນເນາະ ມາວາງໄຂວ້ກັນທັບກັນແບບນີ້. ການສານແບບນີ້ເຮົາເຄີຍສານຕະກ້າ ເຄີຍສານຫຼາຍຢ່າງ ຊຶ່ງວ່າເຮົາເລີ່ມຕົ້ນແບບນີ້ເນາະ. ອັນນີ້ເຮົາສານຂັນຕັກບາດກໍເລີ່ມຕົ້ນແບບນີ້ໄດ້ຄືກັນ. ນຳໄປສູ່ການເຮັດການສານໄດ້ຫຼາຍຢ່າງ, ການກໍ່ກົ້ນແບບນີ້ເນາະ, ເລີ່ມຕົ້ນເລີ່ມຕົວແບບນີ້. ເຮົາເອົາຕອກມາວາງແປດເສັ້ນ ແລ້ວເຮົາກໍເອົາຕອກນ້ອຍມາສານ, ຕອກສານສອງເສັ້ນເນາະ. ຕອກສານນີ້ຕ້ອງເລົາໃຫ້ມັນນ້ອຍ, ສານຄັ້ງແລກນີ້ມັນບໍ່ຢາກເຂົ້າເດີ, ເອົາຕອກໃຫຍ່ສານບໍ່ເຂົ້າ, ຕ້ອງຕອກນ້ອຍເທົ່ານັ້ນ. ສານເປັນຫຼາຍຂັດ, ຕອກສານສອງເສັ້ນສານເຂົ້າໄປ. ຕອກສານເຮົາຢ່າລືມໃສ່ນ້ຳເນາະ, ໃສ່ນ້ຳໃຫ້ມັນຊຸ່ມ ເພື່ອໃຫ້ມັນອ່ອນ, ເພື່ອເຮົາຈະສານງ່າຍ. ສານໄປໝູນໄປ, ສານຄັ້ງແລກນີ້ມັນກໍຍາກໜ້ອຍໜຶ່ງ, ຕອກມັນຢາກຍ້າຍພຸ້ນຍ້າຍພີ້, ຕອກມັນບໍ່ທັນແໜ້ນເນາະ. ເຮົາສານໄດ້ຫຼາຍລອບແລ້ວມັນຈະແໜ້ນ, ມັນກໍສານງ່າຍ. ເວລາເຮົາສານນີ້ ເຮົາຕ້ອງໄດ້ຈັດແປງຕອກສັ່ງຫັ້ນໄປນຳ, ເພາະວ່າມັນຈະເປັນຫວ່າງຖີ່ຫວ່າງຫ່າງເນາະ. ເວລາເຮົາສານໄປ ມັນຈະເປັນຫວ່າງຖີ່ຫວ່າງຫ່າງຢູ່, ເຮົາຕ້ອງໄດ້ຈັດແປງຕອກສັ່ງໃຫ້ມັນສະເໝີກັນ, ຄວາມຖີ່ຄວາມຫ່າງໃຫ້ມັນສະເໝີກັນ. ການສານຕອກນ້ອຍນີ້ ເຮົາສານເຂົ້າໃນໄດ້ຫຼາຍເທົ່າໃດຍິ່ງດີເນາະ, ເພື່ອບໍ່ໃຫ້ມັນມີຊ່ອງວ່າງ. ອັນນີ້ເຮົາສານເຂົ້າສ່ຳນີ້ກໍຖືວ່າສຸດແລ້ວເນາະ, ເອົາເຂົ້າອີກບໍ່ໄດ້. ຖ້າເອົາເຂົ້າອີກ ຕອກມັນຈະຫັກ, ຕອກສານມັນຈະຫັກ, ມັນກໍຈະບໍ່ເຂົ້າ. ມັນຈະເປັນຫວ່າງໜ້ອຍໜຶ່ງເນາະ ຢູ່ຈຸດໃຈກາງມັນນະ. ມາຮອດຂັ້ນຕອນນີ້ ເຮົາສານໄດ້ຫຼາຍສ່ຳນີ້ແລ້ວ ເຮົາຕ້ອງໄດ້ຕື່ມຕອກອີກພີ່ນ້ອງ, ຕື່ມຕອກອີກແປດເສັ້ນ ໃສ່ຕາມຫວ່າງ. ເຮົາເຫັນວ່າຕາມຫວ່າງເດີມມັນຈະຫ່າງ, ເວລາເຮົາສານໄປມັນຈະບໍ່ງາມເນາະ, ຕອກຫ່າງແລ້ວ. ເຮົາຕ້ອງໄດ້ຕື່ມຕອກສັ່ງອີກແປດເສັ້ນ. ລວມກັບຕອກເດີມຫັ້ນແປດເສັ້ນ ກໍເປັນ 16 ເສັ້ນ. ເຮົາຕື່ມເຂົ້າແບບນີ້ເນາະ. ການຕື່ມຕອກນີ້ເຮົາຈະໃຊ້ວິທີໄພກາວກໍໄດ້ເດີ. ອັນນີ້ຂ້ອຍບໍ່ໄດ້ໃຊ້ວິທີໄພກາວ ໃຊ້ແບບຕອກສານສອງເສັ້ນ, ໃຊ້ສານທຳມະດາ, ສານໄລ່ຂັດຂຶ້ນລົງທຳມະດາ. ແຕ່ວ່າຕອກສານນະ ເຮົາກໍຕ້ອງໄດ້ເລົາໃຫ້ມັນອ່ອນ, ເພາະວ່າຕອນນີ້ນີ້ຕອກສັ່ງເຮົາຖີ່ຂຶ້ນ, ຖ້າຕອກສານແຂງມັນກໍສານບໍ່ເຂົ້າ. ຕອກເຮົາຖີ່ຂຶ້ນແບບນີ້ ເຮົາຕ້ອງໄດ້ເລົາຕອກໃຫ້ມັນອ່ອນ ເພື່ອສານໃຫ້ມັນເຂົ້າ. ເວລາເຮົາສານໄປໄດ້ຫຼາຍ ຕອກສັ່ງມັນມີຄວາມຫ່າງເນາະ, ຫ່າງອອກ ຫ່າງອອກ. ເວລາເຮົາສານໄປໃນວົງມົນນະ ມັນຈະໃຫຍ່ຂຶ້ນເນາະ, ຄວາມຫ່າງຂອງຕອກສັ່ງມັນກໍຫ່າງອອກ ຫ່າງອອກ, ແລ້ວເຮົາຕ້ອງເຮັດຕອກໃຫ້ມັນແຂງຂຶ້ນເນາະ, ຄ່ອຍເລົາໃຫ້ມັນແຂງຂຶ້ນ, ເລືອກເສັ້ນໃຫ້ມັນແຂງແດ່ມາສານຈຶ່ງໄດ້. ເຮົາຕ້ອງເຮັດໄປຕາມຈັງຫວະຂອງມັນພີ່ນ້ອງ, ຕາມການສັງເກດ, ຕາມການສານຕົວຈິງຂອງເຮົາ. ຖ້າສານຕອກແຂງມັນຈະບໍ່ເຂົ້າເນາະ, ເຮົາເຮັດໄປມັນຮັກຮູ້ພີ່ນ້ອງ, ເຮົາເຮັດໄປມັນຮັກຮູ້ເອງ. ເຮົາສານໄປ ມັນຮັກຮູ້ເອງ, ມັນຮັກບອກມັນເອງຢູ່ຫັ້ນເນາະ, ບໍ່ຕ້ອງຕົກໃຈວ່າສານບໍ່ເປັນ. ເລີ່ມຕົ້ນມັນກໍຍາກແດ່ ສະເພາະຜູ້ທີ່ບໍ່ເຄີຍເນາະ, ແຕ່ວ່າຜູ້ເຄີຍແລ້ວມັນກໍສະບາຍ. ຕອນນີ້ເຮົາສານ ເຮົາຕ້ອງໄດ້ເອົາມືກົດຕອກສັ່ງຫັ້ນລົງນຳ ເພື່ອເອົາຮູບຊົງຂອງກົ້ນຂັນເນາະ. ເຮົາເອົາຂາໜີບ ມັນກະເປັນການກົດຕອກໄປໃນຕົວ, ແລ້ວກະເຮົາກະສານງ່າຍອີກ. ແລ້ວເຮົາສານແລ້ວ ມືເຮົາກໍກົດຕອກຊັງນັ້ນລົງ, ສານໄປກົດໄປນຳ. ສານໄປແບບນີ້ເນາະ, ຂຶ້ນໜຶ່ງລົງໜຶ່ງ. ເຮົາຕ້ອງກົດໃຫ້ມັນແຈບເນາະ ຕອກຊັງເຮົານະ. ມາຮອດຂັ້ນຕອນນີ້ເຮົາກໍສານໄດ້ຫຼາຍແລ້ວ, ສານສະບາຍຕອນນີ້ເນາະ, ສານສະບາຍ. ເຮົາກົດກໍບໍ່ໄດ້ໃຊ້ແຮງ, ແຕ່ວ່າແນວໃດເຮົາກໍຕ້ອງກົດໃຫ້ມັນແຈບ, ໃຫ້ມັນຖີ່, ບໍ່ໃຫ້ມັນຫ່າງເນາະ. ຕອກສານນີ້ ຖ້າຕອກນ້ອຍມັນກໍຍິ່ງງາມ, ຖ້າຕອກໃຫຍ່ມັນກໍບໍ່ງາມປານໃດ. ແຕ່ວ່ານ້ອຍຫຼາຍກໍບໍ່ໄດ້ເນາະ, ເພາະວ່າຕອກຊັງເຮົາຮອດຂັ້ນຕອນນີ້ ຕອກຊັງເຮົາຫ່າງ, ຕ້ອງເຮັດຕອກສານຫັ້ນໃຫຍ່ຂຶ້ນມາໜ້ອຍໜຶ່ງ ໃຫ້ມັນແຂງໜ້ອຍໜຶ່ງ ໄປຕາມຈັງຫວະຂອງມັນ. ນີ້ເຮົາສານ ເຮົາກໍກົດລົງໄປແບບນີ້, ໝູນໄປ ກົດໄປ. ສານຮອດຂັ້ນຕອນນີ້ກໍພໍແລ້ວພີ່ນ້ອງ. ບາດນີ້ເຮົາເອົາໃບມັນອອກເນາະ, ເຮັດລັກສະນະໃບໝວກ ພິມໝວກນັ້ນເນາະ. ເຮົາເຮັດຂັນນີ້ ເຮົາຕ້ອງເຮັດໃຫ້ມັນກວ້າງອອກທາງຂ້າງມັນນີ້, ຂອບເທິງມັນນີ້ ທາງຂ້າງມັນນີ້ ເຮັດໃຫ້ມັນກວ້າງຂຶ້ນໜ້ອຍໜຶ່ງເນາະ. ຖ້າເຮົາຈະສານໂລດບໍ່ໄດ້ ເຮົາຕ້ອງໄດ້ດັດຕອກກ່ອນ. ການດັດຕອກກໍງ່າຍໆເນາະ, ໃຊ້ໄຟແຊັກ ໄຟທຽນນີ້ແຫຼະ ມາຂາງໆໜ້ອຍດຽວໜຶ່ງ ເຮົາກໍກົດຕອກນັ້ນລົງ ມັນກໍລົງເນາະ. ຖ້າເຮົາກົດລົງຊື່ໆ ມັນລົງແລ້ວມັນກໍຂຶ້ນອີກເນາະ, ເຮົາກົດຫຼາຍມັນກໍຫັກ. ເຮົາຕ້ອງໄດ້ໃຊ້ໄຟທຽນນີ້ ມັນລົນໜ້ອຍໜຶ່ງເນາະ, ລົນໜ້ອຍໜຶ່ງໃຫ້ມັນອ່ອນ, ບໍ່ໃຫ້ລົນດົນ, ລົນດົນມັນຊິໄໝ້ຕອກເຮົາເນາະ. ຊັ້ນເຮົາກໍລົນໜ້ອຍໜຶ່ງ, ພໍມັນອ່ອນ ເຮົາກົດລົງໄດ້ແລ້ວ ເຮົາກໍກົດລົງເລີຍນີ້ເນາະ. ເຮົາເຮັດແບບນີ້ໄປໝົດທຸກເສັ້ນ, ເຮັດແບບນີ້ໄປໝົດຮອບວົງເນາະ, ເຮັດທຸກເສັ້ນເລີຍ. ນີ້ ສຳເລັດແລ້ວ ເຮົາກໍເລີ່ມເອົາຂວ້ຳລົງແບບນີ້, ຂວ້ຳລົງແບບນີ້ ເຮົາກໍສານຕໍ່ໄປ, ເອົາຕອກສານສອງເສັ້ນຄືເກົ່າມາສານໄປ ໝູນໄປແບບນີ້. ຂັ້ນຕອນນີ້ຕ້ອງເອົາຕອກສານເຂົ້າໃຫ້ມັນແຈບ, ໃຫ້ມັນເຂົ້າໄປໃນ, ໃຫ້ເຂົ້າໄປໃນບ່ອນທີ່ເຮົາພັບ, ບ່ອນມຸມເນາະ, ບ່ອນມຸມທີ່ເຮົາພັບຕອກນັ້ນ. ມັນບໍ່ຢາກເຂົ້າເນາະ, ມັນຈະເປັນຊ່ອງວ່າງນີ້, ມັນຫ່າງຢູ່, ມັນຊິບໍ່ງາມເນາະ, ມັນຫ່າງ ມັນຊິບໍ່ງາມ. ຕອນນີ້ເຮົາຕ້ອງໄດ້ລະວັງ, ຕ້ອງກົດເຂົ້າໃຫ້ມັນແຈບ, ໃຫ້ມັນແຈບຢ່າງດຽວເນາະ, ບໍ່ໃຫ້ມັນຫ່າງ. ກົດຕອກສານຫັ້ນເຂົ້າໃຫ້ມັນແຈບ. ເອົາ ເສັ້ນທີໜຶ່ງ ເສັ້ນທີສອງ ຄືກັນ, ເຮົາສານເຂົ້າໄປ, ສານໄປ ໝູນໄປ, ກົດຕອກສານເຂົ້າຕາມມຸມບ່ອນເຮົາພັບຕອກຊັງຫັ້ນເນາະ, ກົດເຂົ້າໃຫ້ມັນແຈບ, ໃຫ້ມັນຖີ່ກັນວ່າຊັ້ນຊະ, ໃຫ້ມັນຖີ່ກັນ ມັນຈຶ່ງງາມ. ຖ້າປະເປັນຊ່ອງວ່າງຢູ່ ມັນກໍບໍ່ງາມເນາະ. ຮອດຂັ້ນຕອນນີ້ເຮົາກໍສານອອກມາໄດ້ຫຼາຍແລ້ວ, ໃກ້ຢາກພໍແລ້ວ. ບັດນີ້ເຮົາມາໄພສອງເສັ້ນ, ບັດນີ້ເຮັດລັກສະນະໄພກາວເນາະ, ໄພສອງເສັ້ນ. ແມ່ນເອົາເສັ້ນລຸ່ມຂຶ້ນເທິງ, ເອົາເສັ້ນເທິງລົງລຸ່ມ, ເສັ້ນລຸ່ມຂຶ້ນເທິງ, ເສັ້ນເທິງລົງລຸ່ມ, ກ່ຽວກອດກັນໄປເນາະ, ໃຫ້ກ່ຽວກອດເອົາຕອກ, ກ່ຽວກອດເອົາຕອກຊັງນັ້ນ, ເອົາຕອກສານກ່ຽວຂຶ້ນກ່ຽວລົງ, ກ່ຽວກອດເອົາຕອກຊັງນັ້ນ. ເສັ້ນຢູ່ລຸ່ມເອົາຂຶ້ນເທິງ, ເສັ້ນຢູ່ເທິງເອົາລົງລຸ່ມ, ໝາຍຄວາມວ່າກ່ຽວພັນກັນໄປ. ລັກສະນະໄພກາວ ໄພສອງເສັ້ນເນາະ, ແຕ່ສ່ວນຫຼາຍໄພກາວເພິ່ນກໍມັກໄພສາມເສັ້ນ. ອັນນີ້ເຮົາໄພສອງເສັ້ນກໍໄດ້ຄືກັນ. ເຮົາເຮັດແບບນີ້ໄປສອງລອບພີ່ນ້ອງ, ສອງລອບພໍດີເນາະ, ຫຼືວ່າສາມລອບກໍໄດ້, ແຕ່ມັນກໍບໍ່ຄັກປານໃດເນາະ. ລອບໜຶ່ງບໍ່ໄດ້ເດີ, ລອບໜຶ່ງເດີ, ຕ້ອງແມ່ນສອງ, ສອງຫຼືສາມເທົ່ານັ້ນ. ມັນໄດ້ພໍແລ້ວ ເຮົາກໍເຊື່ອງສົ້ນຕອກໄວ້, ເຊື່ອງສົ້ນຕອກໄວ້ ແລ້ວເຮົາກໍ ສ່ວນທີ່ມັນເຫຼືອຫັ້ນ ເຮົາກໍຕັດອອກ. ມັນຈະເປັນລັກສະນະນີ້. ເຮົາເກັບງານຄືນ ໄດ້ແບບນີ້ເນາະ. ກ່ອນເຮົາຈະມ້ວນທ້າຍນີ້ ເຮົາຊິຕັດສົ້ນຕອກນີ້ອອກຊະກ່ອນ, ມັນຍາວໂພດພີ່ນ້ອງ. ມັນຍາວຫຼາຍເຮົາມ້ວນຍາກ ເຮັດໃຫ້ເຮົາມ້ວນຍາກເກະກະເນາະ. ສັ້ນຫຼາຍກໍບໍ່ໄດ້ເດີ ແຕ່ວ່າຕັດອອກສ່ຳນີ້ກຳລັງພໍດີ. ຕັດອອກໜ້ອຍໜຶ່ງ ນີ້ຕັດໄດ້ສ່ຳນີ້. ນີ້ຕັດສ່ຳນີ້ແລ້ວ ເຮົາກໍມາຜ່າເປັນຊີ້ນ້ອຍໆ ບາດນີ້ ເພື່ອເຮົາມ້ວນງ່າຍ. ຜ່າເປັນຊີ້ນ້ອຍໆ ນ້ອຍໆ ໄດ໋ພີ່ນ້ອງເອີຍ. ຜ່າເປັນຊີ້ໃຫ້ມັນທໍ່ກັນ ໃຫ້ມັນສະເໝີກັນ. ຜ່າເປັນສີ່ຊີ້ ຫ້າຊີ້ ເທົ່າໃດກໍຜ່າໃຫ້ມັນສະເໝີກັນເນາະ. ມາຮອດຂັ້ນຕອນນີ້ ວິດີໂອເຮົາຊິຍາວໂພດ ຊິຈົບເອົາໄວ້ສ່ຳນີ້ກ່ອນເນາະ. ເອົາໄວ້ສືບຕໍ່ EP ໜ້າ ເຮົາຈະໄດ້ເຫັນການມ້ວນປາກຂັນນີ້ ມັນຊິມ້ວນແບບໃດ ເຮັດແນວໃດ. ມາຮອດຂັ້ນຕອນນີ້ນີ້ແມ່ນເຮົາໄດ້ຜ່າຕອກນີ້ເປັນຊີ້ເປັນຊີ້ແບບນີ້ ຜ່າໄປໝົດທຸກໆເສັ້ນເນາະ. ຜ່າເປັນຊີ້ແບບນີ້ໄວ້ຊະກ່ອນ ແລ້ວເຮົາຈຶ່ງໃສ່ນ້ຳເນາະ. ເຮົາໃສ່ນ້ຳແລ້ວເຮົາຈຶ່ງໄດ້ມ້ວນ ມັນຈຶ່ງອ່ອນ. ຖ້າເຮົາບໍ່ໃສ່ນ້ຳນີ້ກໍມ້ວນບໍ່ໄດ້ເນາະ. ສະນັ້ນເຮົາຜ່າເປັນຊີ້ແບບນີ້ ມັນຈະອ່ອນ ມັນຈະມ້ວນງ່າຍ ເວລາເຮົາໃສ່ນ້ຳຫັ້ນນະເນາະ. ເຮົາຕ້ອງໄດ້ຜ່າແບບນີ້ຊະກ່ອນ. ຄັນວ່າເຮົາຜ່າ ເຮົາກໍມ້ວນບໍ່ໄດ້ເນາະ. ເຮົາບໍ່ຜ່ານະ ເຮົາບໍ່ຜ່າ ເຮົາກໍມ້ວນບໍ່ໄດ້. ມັນແຂງແລ້ວມັນກໍຕອກ ມັນຊິຫັກ. ສະນັ້ນເຮົາຈຶ່ງໄດ້ຜ່າແບບນີ້ ຜ່າແບບນີ້ເອົາໄປໝົດທຸກເສັ້ນເນາະ. ຂໍຈົບສ່ຳນີ້ກ່ອນ ສືບຕໍ່ EP ໜ້າເດີພີ່ນ້ອງເດີ.